ມັກບັນຍາກາດແບບນີ້ ມັກບັນຍາກາດແບບນີ້ບໍ່? ຫັ້ນເດ ສະບາຍດີ ເອົາເຂົ້າປຸ້ນມາໃຫ້ກິນ ຈ້າ. ປ້າ ເບິ່ງແດ່ພີ່ນ້ອງເອີຍ. ແມ່ນ ຜົມຢູ່ໃນເມືອງແລ້ວກໍເລີຍຢາກມາບ້ານນອກນັ້ນນະ ມັກອີ່ຫຼີ ຊົນນະບົດບ້ານນອກຂອງເຮົານີ້ອີ່ຫຼີ. ຜົມກໍເຄີຍຢູ່ນັ້ນນະ ແຕ່ສະໄໝກ່ອນເປັນເດັກນ້ອຍ. ເພິ່ນຢູ່ປະເທດຫຍັງກໍ? ເຈົ້າຢູ່ປະເທດ ສະວິດເຊີແລນຄັບ. ສະວິດ. ກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນເນາະ ວ່າ FC ທັງຝັ່ງລາວຝັ່ງໄທ ແລະຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາ ພີ່ນ້ອງເອີຍ. ເປີດຄລິບມາພີ່ນ້ອງ ເຫັນລົດຕູ້ມາຈອດຢູ່ຕະໜ້າເຮືອນສາວບຸນກໍ ເອົ້າ ລົດໃຜວ່າຊັ້ນເນາະ. ຫັ້ນນະພີ່ນ້ອງເອີຍ ແຕ່ວ່າປ້າຍລົດນີ້ເປັນປ້າຍລົດມາແຕ່ເມືອງໄທພຸ້ນແຫຼະພີ່ນ້ອງ. ໂອ້ ສາວບຸນຍ່າງອອກມາແຕ່ໃນເຮືອນ ເຫັນລົດຈອດຢູ່ ໄດ້ຍິນສຽງປາກແຊວໆຢູ່ ຜູ້ເພິ່ນນັ່ງລົມກັນຢູ່ກັບຊຸມປ້າຊຸມຫຍັງຢູ່. ລົດອັນນີ້ກໍຄຸ້ນໆຢູ່ເດ້ພີ່ນ້ອງເນາະ. ພີ້ ເອົາ ພີ້ ທັງປ້າເລ່ປ້າແກ້ວຫຍັງເພິ່ນ ສຽງປາກໃຜມາເຮືອນມາຊານນີ້. ສະບາຍດີເດີປ້າເລ່ປ້າແກ້ວ. ສະບາຍດີ. ສະບາຍດີ. ເສື້ອຂ້ອຍນຸ່ງນີ້ ຂ້ອຍຫຼານເອົາມາໃຫ້ນີ້. ບໍ່? ໜາວເດ້ຫວາ? ມາແຕ່ ຮະ? ພັກຂອງພຸ້ນ. ໄປພັກຂອງ. ເອົາ ຄືນັ່ງຢູ່ໄກກັນແທ້ຊັ້ນ? ພີ່ປ້າໃຫຍ່. ເອົາ ສະບາຍດີປ້າ. ໂດຍ ສະບາຍດີ. ພີ່ເດ້ພີ່ນ້ອງເອີຍ ມີຜູ້ໃດຈຳໄດ້ຢູ່ບໍ່ເນາະ? ເອົາ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີ. ເອົາ ໄປຈັ່ງໃດມາຈັ່ງໃດອັນນີ້? ຄືເພິ່ນມີ ມັນງານຫັ້ນນະ ເພິ່ນກໍເລີຍເຊີນມາ. ໂອ້ ຂໍອະນຸຍາດຖ່າຍຄລິບໄດ້ພີ່ນ້ອງເອີຍເນາະ. ໄດ້ ໄດ້. ບໍ່ໄດ້ອັນ ເຫັນເພິ່ນແຕ່ດົນແລ້ວເດ້ພີ່ນ້ອງ. ມີ FC ຈຳໄດ້ຢູ່ບໍ່ເນາະ? ກໍໜ້າຈະຈຳໄດ້ນະ ຜົມວ່າ. ໂອ້ ເຄີຍມາຫຼິ້ນບ້ານນີ້ຢູ່ແຕ່ສະໄໝກ່ອນເນາະ. ແຕ່ກະນີ້ ເພິ່ນມີງານ ເພິ່ນກໍເລີຍຮູ້ຈັກກັນຈັກໜ້ອຍນັ້ນລະ ເພິ່ນກໍເລີຍ ໂອ້ ຮູ້ ຈັກກັບຜູ້ເພິ່ນເຮັດບຸນນີ້ບໍ່? ແມ່ນໆໆໆ. ໂອ້ ເພິ່ນກໍບອກວ່າຖ້າວ່າງກໍມາງານນີ້ເດີ. ໂອ້ ເພິ່ນວ່າແນວນີ້. ແມ່ນຄັບ. ໂອ້ ເພິ່ນເຊີນໃຫ້ມາຮ່ວມງານ. ແມ່ນໆ ເພາະວ່າຊ່ວງນີ້ກໍມາທ່ຽວປະເທດໄທ ເມືອງໄທເຮົາ. ກໍເລີຍໄດ້ມີໂອກາດ ກໍເລີຍວ່າ ໂອເຄ ມີເວລາວ່າງພໍດີ ກໍເລີຍ ໂອ້ ມາທ່ຽວ ມາທ່ຽວ ມາຫາເພິ່ນມື້ນີ້ລະ. ທາງສາວວັນເລີຍກໍເລີຍໂທຫາ. ແມ່ນໆ ຕິດຕໍ່ກັນ ເພິ່ນກໍຂຽນລາຍຫາກັນນັ້ນລະວ່າ ການ ກໍເລີຍຮູ້ຈັກກັນກັບເພິ່ນ ກໍເລີຍມາງານບຸນວ່າຊັ້ນຊະ. ແມ່ນໆ ມາບຸນ ມາບຸນ ມາບຸນຄັບ. ເອົາ ພີ່ນ້ອງເອີຍ ລາວມາທ່ຽວ ມາຈາກຕ່າງປະເທດນັ້ນດົນລະບໍ່? ກະດົນເຕີບແລ້ວລະ ເປັນ 2-3 ອາທິດແລ້ວເດ້. ໂອ້ 2-3 ອາທິດແລ້ວ ແລ້ວກະມາແຖວນີ້ໄດ້ມາດົນຈັກໜ້ອຍຢູ່ ມາຫາແມ່ນັ້ນນະ. ຜົມກະຄືເກົ່ານັ້ນລະ ເຮັດງານຢູ່ຕ່າງປະເທດຢູ່. ຢູ່ດີມີແຮງຢູ່ຕິບໍ່? ຄັບ ຢູ່ດີມີແຮງ ຢູ່ດີມີແຮງ ຢູ່ສະບາຍດີ. ໂອເຄເນາະ. ໂອເຄ ໂອເຄ ຕາມທີ່ເຫັນນີ້ລະ. ໂອເຄ. ໂດຍ ພີ່ນ້ອງເອີຍ ກໍແຕ່ 2 ປີແລ້ວແຫຼະ ແຕ່ວ່າຊ່ວງເນາະ ທີ່ເຈົ້າມາປີກາຍປີຊືນນີ້ບໍ່? ແມ່ນ. ຮອດບໍ່ 2 ປີ ຫຼື ປີໜຶ່ງບໍ່? ປີໜຶ່ງນະ ແນ່ນອນຢູ່ແລ້ວ ແຕ່ວ່າສ່ຳໃດນັ້ນ ຜົມຈຳບໍ່ໄດ້ອີ່ຫຼີ ເພາະມັນກໍຖືວ່າດົນເຕີບແລ້ວເດ້. ແມ່ນ ດົນເຕີບແລ້ວ ກໍບໍ່ເປັນຫຍັງພີ່ນ້ອງເອີຍເນາະ ເພິ່ນເຄີຍມາບ້ານເຮົາ ຖ້າຜູ້ໃດໄດ້ຕິດຕາມກໍຊິຮູ້ ສາວບຸນກໍຊິບໍ່ເວົ້າວ່າລາວມາຫຍັງທີ່ຜ່ານມາ ຖ້າໃຜໄດ້ເຫັນກໍຊິຮູ້ເນາະ. ເພິ່ນມາຮອບນີ້ ເພິ່ນມາງານບຸນເຮືອນສາວບົວວັນ ຫຼືວ່າຄົນບ້ານສາວບຸນນີ້ແຫຼະ ລາວກໍເລີຍແວະມາເຮືອນສາວບຸນ ສາວບຸນກໍເລີຍຖືໂອກາດນີ້ທັກທາຍເພິ່ນ ແລ້ວກໍຜ່ານໄປທາງຢູທູບພີ່ນ້ອງ ແລ້ວກໍຂອບໃຈເນາະ ທີ່ວ່າເພິ່ນແວະເຂົ້າມາຫຼິ້ນນຳເດີເນາະ. ຂອບໃຈ ຂອບຄຸນຫຼາຍໆ. ຮູ້ຈັກກັນຢູ່ກໍເລີຍ ນີ້ລະ ແວະມາຫຼິ້ນນຳ ກ່ອນຈະໄປບ້ານງານ. ໂອ້ ຄັບ ກໍຈື່ຢູ່ບໍ່ເຮືອນບຸນນະ? ເຮືອນບຸນ ຖາມວ່າຈື່ບໍ່? ບໍ່ຈື່ຄັບ ແຕ່ກໍຖາມວ່າ ແຕ່ກໍເຄີຍໄປບ້ານເພິ່ນເທື່ອໜຶ່ງຢູ່ ແຕ່ສະໄໝກ່ອນນັ້ນ ແຕ່ວ່າຊ່ວງນັ້ນນະ ເພິ່ນທັນໄດ້ມາດອກ ເພິ່ນເຮັດງານຢູ່ກຸງເທບເນາະ. ແຕ່ວ່າຖາມວ່າເຄີຍພໍ້ເພິ່ນຕົວຈິງບໍ່? ບໍ່ເຄີຍພໍ້ເພິ່ນເດ້. ບໍ່ເຄີຍພໍ້. ບໍ່ ບໍ່ ເຫັນຄຸຍກັນແຕ່ທາງໂທລະສັບນັ້ນນະ. ໂອ້ ເຄີຍຄຸຍກັນກັບລາວທາງໂທລະສັບ ແລ້ວກໍເປັນໝູ່ເປັນເພື່ອນກັນເລີຍ. ແມ່ນໆໆ ບໍ່ໄດ້ເປັນຫຍັງເກີນນັ້ນນະ ແຄ່ເປັນໝູ່ເປັນພວກກັນຊື່ໆ. ຮູ້ຈັກກັນເນາະ. ຮູ້ຈັກກັນ ຜູ້ບາງຄົນກໍຄິດວ່າເປັນ ມັນບໍ່ແມ່ນ ຜົມກໍແຮງອັນນັ້ນຢູ່ ມັນບໍ່ແມ່ນຄັບ ມັນບໍ່. ໂດຍ ໂດຍ. ເຂົາດື້ເຂົາເຄີຍກັນເນາະ. ແມ່ນ. ຈະໄປຫາມາແວ່ຊີ້ແຫຼະເນາະ ຄືຮູ້ຈັກຂ້ອຍກໍແວ່ເຂົ້າມາຊີ້ແຫຼະ ຊື່ໆ ແມ່ນໆ. ນັບຖືຮັກແພງກັນແລ້ວກະໂທຫາກັນບອກ. ແມ່ນ ເພິ່ນຂ່າວຄາວກໍດີແລ້ວ ຂ້ອຍກໍ ບໍ່ໄດ້ຄິດໄດ້ວ່າເຈົ້າຊິແວະມາເຮືອນຂ້ອຍມື້ນີ້. ເຈົ້າວ່າເນາະ ກໍດີໃຈ ຂ້ອຍກໍໄດ້ທີ່ແວະເຂົ້າມາຫຼິ້ນນຳເນາະ. ຖາມວ່ານີ້ດີໃຈບໍ່? ນີ້ກໍດີໃຈຄືກັນເດ້ ບໍ່ໄດ້ພໍ້ກັນ ບໍ່ ຕັ້ງແຕ່ພຸ້ນລະ ຕັ້ງແຕ່ພຸ້ນເຮົາກໍບໍ່ໄດ້ຄ່ອຍ ກໍແຕ່ຕະກີ້ພຸ້ນເນາະ. ແມ່ນໆ ກໍບໍ່ໄດ້ຄ່ອຍຕິດຕໍ່ຫາກັນ ຂ້ອຍກໍຮູ້ຢູ່ວ່າ ແມ່ນ ເຈົ້າກໍມີງານຂອງເຈົ້າ ຂ້ອຍກໍມີງານຂອງຂ້ອຍ ຕ່າງຄົນຕ່າງງານນັ້ນລະ ແຕ່ງານຂອງເຈົ້າກໍຄືນີ້ແຫຼະ ເປັນຢູທູບເບີ ແມ່ນ ກໍໄປຖ່າຍນັ້ນຖ່າຍນີ້ ແມ່ນ ພີ່ນ້ອງ ເປັນລາຍໄດ້ຂອງເຮົາເນາະ. ຕັ້ງແຕ່ເພິ່ນມາປີກາຍນີ້ແລ້ວກໍບໍ່ໄດ້ ລາວກໍບໍ່ໄດ້ຕິດຕໍ່ມາ ແບບວ່າລາວກໍຮູ້ວ່າເຮົາມີວຽກນະ ລາວກໍເລີຍບໍ່ໄດ້ຕິດຕໍ່ມາ ຈົນແຕ່ປີກາຍຈົນປີນີ້ຈັ່ງໂຜ່ມາເຫັນພີ່ນ້ອງເອີຍ ຄືເພິ່ນວ່າ ແລ້ວກໍໄຟບໍ່ໄໝ້ປ່າກໍບໍ່ເຫັນໜ້າໜູແລ້ວເນາະ. ກໍຊິປະມານນັ້ນ ເພາະວ່າທ່ຽວກ່ອນຜົມກໍໄດ້ມາຢູ່ເມືອງລາວ ແຕ່ວ່າບໍ່ໄດ້ມີເວລາແບບມາຫຼິ້ນກັບສາວບຸນມາ ກໍເລີຍ ກໍບໍ່ເປັນຫຍັງ ແຕ່ທ່ຽວນີ້ມາຮອດນີ້ແລ້ວ ຈັ່ງໃດກໍຕ້ອງມາຫາ ຕ້ອງມາຫາ ເພາະວ່າໄດ້ມາບ້ານໂຄກ ແມ່ນ ແລ້ວກໍຕ້ອງຜ່ານເນາະ. ແມ່ນ ຕ້ອງຜ່ານ ນັ້ນລະ ກໍດີຄືກັນເລີຍ ເຫັນໜ້າກັນຕົວຈິງເລີຍ ຕັ້ງແຕ່ດົນແລ້ວບໍ່ໄດ້ເຫັນໜ້າກັນ ກໍປ່ຽນແປງຫຼາຍຢູ່ບ້ານກໍໄດ້ ກໍມີພັດທະນາຂຶ້ນເລື້ອຍໆ ແຕ່ກີ້ບໍ່ເປັນຈັ່ງຊີ້ ໝ່ອງຈອດລົດກໍບໍ່ເປັນແບບນີ້ແລ້ວນະ ທາງເຂົ້າກໍບໍ່ເປັນຈັ່ງຊີ້. ແມ່ນ ເລີ່ມແລ້ວ ເພິ່ນເທໄດ້ 2 ປີເດ້ ເທຄອນກຣີດກໍໄດ້ ດີແລ້ວ ພັດທະນາຂຶ້ນໝູ່ບ້ານ ດີຫຼາຍ. ກໍໄດ້ປີໜຶ່ງປີປາຍນີ້. ກິນເຂົ້າແລ້ວບໍ່? ຜົມກໍມາຮອດແລ້ວ ກໍຊ່ວງນັ້ນໄປກິນເຂົ້າຢູ່ປີ້ງໄກ່ເຊໂນ. ໂອ້ ຄັບ ກິນແລ້ວ ກິນມາແລ້ວ ຢູ່ຊ່ວງກາງເວັນພຸ້ນລະ ເພາະວ່າ ເພິ່ນມາຜູ້ດຽວເລີຍພີ່ນ້ອງເອີຍ ປົກກະຕິລະມາລະຊິມີຜູ້ໃຫຍ່ບ້ານມານຳ. ໄປບຸນກັບເຂົາຫາເຂົ້າໃຫ້ກິນ. ເພິ່ນລົງບຸນນະ ເພິ່ນຫາເຂົ້າຫານ້ຳໃຫ້ກິນ ເພິ່ນຕ້ອນຮັບຢູ່ແລ້ວ. ຄັບ ຂອບຄຸນຂອບໃຈ. ພາສາບ້ານເຮົາກໍຂອບໃຈພີ່ນ້ອງເນາະ ພາສາໄທເພິ່ນກໍຂອບຄຸນຫຼາຍໆເດີ. ແມ່ນ ຂອບຄຸນຫຼາຍໆ ນັ້ນລະ ເພາະຕາມປົກກະຕິໝູ່ເພິ່ນຈະເລືອກຕັ້ງຕົວະ ເພິ່ນຈະສະໝັກເລືອກຕັ້ງ ຜູ້ໃຫຍ່ບ້ານບໍ່? ແມ່ນ ເປັນຜູ້ໃຫຍ່ບ້ານ ບ້ານຕໍ່ໄປເພິ່ນຈະເປັນສະໝັກເປັນ ອບຕ. ໂອ້ ພາສາໄທເອີ້ນ ອບຕ. ໃນຈາກເມືອງລາວເຂົາເຈົ້າເອີ້ນອີ່ຫຍັງ ຜົມກໍບໍ່ຮູ້ຄືກັນ. ເພິ່ນກໍລົງສະໝັກ ແລ້ວກໍວັນທີເລືອກຕັ້ງເປັນວັນທີ 11 ຄືຊ່ວງນີ້ເປັນຊ່ວງແບບທີ່ຮຽກວ່າຫາສຽງ ເພິ່ນກໍເລີຍບໍ່ວ່າງ ຕາມປົກກະຕິ ກໍເລີຍບໍ່ວ່າງມານຳ. ແມ່ນ ບໍ່ວ່າງເລີຍລະ ຊ່ວງນີ້ຄື 100% ຄືບໍ່ວ່າງ. ຜົມກໍວ່າບໍ່ເປັນຫຍັງ ຜົມກໍຮູ້ຈັກທາງຢູ່ ໄປຄົນດຽວກໍໄດ້ຢູ່. ແບບວ່າເພິ່ນທ່ຽວມາລາວກໍຖືວ່າມາດຸແລ້ວເນາະ ເຫັນຢູ່ເຈົ້າໂພສລົງ ທັງເທື່ອກໍປາກເຊ ທັງເທື່ອກໍເຊໂປນ ແຕ່ວ່າຂ້ອຍກໍກໍເບິ່ງຢູ່ ເຫັນເຈົ້າໂພສລົງໄປນະ ເຫັນຢູ່. ນັ້ນລະ ນັ້ນລະ ເຫັນເຈົ້າໄປຫາທ່ຽວຫາຫຍັງ ຫາທ່ຽວ ເຮົາມາທ່ຽວເນາະ ຄ້າຍກັບວ່າເຮົາເຮັດງານຢູ່ພຸ້ນ ຊ່ວງນີ້ເປັນຊ່ວງທ່ຽວຂອງເຮົາ. ທ່ຽວຢູ່ລາວມ່ວນບໍ່? ມ່ວນຢູ່ຄັບ ມ່ວນຢູ່ ມ່ວນຢູ່ ບໍ່ມ່ວນບໍ່ມາດອກ ພຸ້ນເດ້. ເປັນໝ່ອງລາວລັກໄປໄທ. ຄົນລາວລະມັກໄປໄທ ຄົນໄທລະມັກມາລາວ ຈັ່ງຊີ້ລະ. ຄົນໃນຢາກອອກ ຄົນນອກຢາກເຂົ້ານັ້ນນະ ເຂົາເຈົ້າວ່າ. ເພິ່ນເຄີຍຢູ່ໃນເມືອງແລ້ວຢາກອອກມາບ້ານນອກ. ແມ່ນໆໆ ຜົມມັກບ້ານນອກເດ້ ອີ່ຫຼີ. ເຮົາກໍຢາກໄປພຸ້ນ. ແມ່ນ ຢາກມາທ່ຽວໄທ. ແມ່ນ ຜົມຢູ່ໃນເມືອງແລ້ວກໍເລີຍຢາກມາບ້ານນອກນັ້ນນະ ມັກອີ່ຫຼີ ຊົນນະບົດບ້ານນອກຂອງເຮົານີ້ອີ່ຫຼີ. ຜົມກໍເຄີຍຢູ່ນັ້ນນະ ແຕ່ສະໄໝກ່ອນເປັນເດັກນ້ອຍ. ເພິ່ນຢູ່ປະເທດຫຍັງກໍ ເຈົ້າຢູ່ປະເທດ? ສະວິດເຊີແລນຄັບ. ສະວິດເຊີແລນ. ລາສວິສ ສະວິດເຊີແລນ ຢູ່ເມືອງໜາວ ຊ່ວງນີ້ຜົມໜີໜາວມາ. ຢູ່ພຸ້ນໜາວແຮງບໍ່? ໜາວແຮງ ຫິມະຕົກລະຊ່ວງນີ້ ຜົມກໍເລີຍບອກວ່າເປັນ ຄືວ່າຢູ່ພຸ້ນເຂົາຈະໃຫ້ຢຸດປີໜຶ່ງເດືອນໜຶ່ງນັ້ນນະ ແຕ່ວ່າເຮົາຈະເລືອກເອົາເອງວ່າເຮົາຈະມາຊ່ວງໃດ ຜົມກໍເລີຍວ່າມາຊ່ວງນີ້ ເພາະວ່າມັນໜາວ. ອໍ ໜີໜາວມາກໍພໍດີລະ ເອົາອາກາດເຢັນໆ ຮ້ອນໆທີ່ເຮົາມີນະ ກໍກັບໄປພຸ້ນນະ. ໂອເຄ ໂອເຄນະ ແລ້ວຊິກັບໄປອັນຕ່າງປະເທດດົນປານໃດບັດນີ້? ວັນທີ 28 ວັນທີ 28 ນີ້ຄືຂຶ້ນເຄື່ອງ. ມື້ນີ້ວັນທີຫຍັງມື້ນີ້? ມື້ນີ້ວັນທີ 4. ໂອ້ ຍັງເປັນເດືອນເນາະ. ຍັງເປັນເດືອນ ທ່ຽວນີ້ຜົມລາດົນເລີຍ ລາມາດົນເລີຍ. ເຂົາໃຫ້ກໍໂອເຄ ກໍໄດ້ມາ ແຕ່ກໍບໍ່ເປັນຫຍັງດອກ ເຮົາມາເຮົາກໍໄດ້ເງິນເດືອນຄືເກົ່າ. ເພາະວ່າມັນເປັນງານ ຄືວ່າກົດຂອງເຂົາປີໜຶ່ງໃຫ້ທ່ຽວເດືອນໜຶ່ງ. ອໍ ເດືອນໜຶ່ງເຕັມເລີຍລະ. ນັ້ນລະ ກໍເລີຍໄດ້ມາ ກໍເຮົາກໍບໍ່ໄດ້ເສຍຫາຍຫຍັງ ກໍຄືໄປກໍໄດ້ຮັບເງິນເດືອນຄືເກົ່າ ເຕັມຄືເກົ່າ. ອໍ ກໍດີຢູ່ ໂອເຄຢູ່. ກໍດີຢູ່ແບບນັ້ນເນາະ ເພິ່ນບໍ່ໄດ້ຕັດເງິນ. ສະບາຍເດ້ ບໍ່ຄືບ້ານເຮົາແລ້ວເນາະ. ດີຢູ່ ເລື່ອງການ ຄືບ້ານເຮົານີ້ ມານີ້ກໍ ເຮົາໄດ້ປຽບຢູ່. ໄດ້ອັນນັ້ນແຫຼະ ແມ່ນບໍ່ໄດ້ເງິນນັ້ນແຫຼະ ຢຸດມື້ໜຶ່ງກໍໄດ້ຢູ່ບ້ານເຮົາ. ຄັບ ບໍ່ຄືຢູ່ນັ້ນ ກໍມັນກໍປຽບທຽບກັນບໍ່ໄດ້ເນາະ ແຕ່ລະບ້ານແຕ່ລະເມືອງກໍບໍ່ຄືກັນ. ເມື່ອຍແລ້ວເດີນທາງມາໄກເນາະ ເພິ່ນກໍຊິລົງໄປໝູ່ບຸນພີ່ນ້ອງເອີຍ. ໝູ່ບຸນກໍທາງພຸ້ນກໍ ເພິ່ນກໍໄດ້ຍິນຢູ່ ເພິ່ນໂທມາຫາຂ້ອຍຢູ່. ເພິ່ນວ່າດຽວຊິເຮັດກິນຖ້າ ເພິ່ນວ່າ ຫາກຈັກລາວຊິມາຮອດຕອນໃດ ເພິ່ນວ່າ ເພິ່ນໂທມາຫາ. ບອກເຂົາແດ່ແມ່. ດີໆ ເພິ່ນໂທມາຫານັ້ນ ບໍ່ຮູ້ເພິ່ນຊິມາຮອດຕອນໃດ ຫາກເຂົາເຮັດກິນຖ້າແລ້ວ ດຽວນີ້ເຂົາເວົ້າ. ໂອ້. ໄດ້ແມ່ເນາະ ໂທກໍໂທບອກວັນໄດ້ຊິດອກ. ຄຸຍແລ້ວ ເພິ່ນໂທຕະກີ້ ເພິ່ນຊິເຮັດກິນຖ້າລາວ ເພິ່ນວ່າລາວກິນບໍ່ຊີ້ນງົວ ເຄີຍເຫັນລາວກິນຢູ່ໃດ໋ ແຕ່ວ່າລາວມາວ່າ ກິນ ຜົມກິນໄດ້. ເພາະວ່າຜົວເພິ່ນນະບໍ່ກິນຊີ້ນເດ້. ອໍ. ແມ່ນ ລາວຖືກກິນແລ້ວລາວປວດຫົວ ລາວບໍ່ອອກນຳ. ອໍ. ບໍ່ຮູ້ ລາວແບບວ່າລາວບໍ່ໄດ້ກິນນະ ລາວຢູ່ໃນ ເຂົາຫາແນວອື່ນໃຫ້ລາວກິນ ເປັນປາ ເປັນແນວອື່ນ ລາວບໍ່ໄດ້ກິນນະ ມັນ ບໍ່ຖືກ. ເພິ່ນກິນເຈບໍ່ ຫຼືຈັ່ງໃດ? ຈັກ ບໍ່ຮູ້. ບໍ່ຈັກຄືກັນ. ມັນຂຶ້ນຢູ່ກັບຄົນທີ່ວ່າບໍ່ກິນ ບາງຄົນເພິ່ນກໍບໍ່ກິນເນື້ອ ບໍ່ກິນຫຍັງຈັ່ງຊີ້ນະ. ກິນປາກິນຫຍັງໄປ. ກໍເປັນແຕ່ບຸກຄົນ ຄືບ້ານເຮົາຄືກັນ ຜູ້ບໍ່ກິນກໍມີ. ຄົນກໍບໍ່ກິນ ຜູ້ໃດ ພິດພະຍາດ ຄວາມດັນຄວາມຫຍັງກໍບໍ່ກິນ ຄວາມດັນຕັນຊົງ. ກິນຊີ້ນ ກິນປາກິນຫຍັງໄປແຫຼະ. ຄັບ. ກິນປາກິນຫຍັງຫັ້ນແຫຼະເນາະ. ຊິລົງເລີຍບໍ່ ຫຼືວ່າແນວໃດ? ໄປກໍດີຄືກັນນະ ຜົມວ່າຖ້າວ່າງກໍໄປນຳກັນ. ຊິໃຫ້ຂ້ອຍໄປນຳກັນ. ໄປເປັນໝູ່ກັນຕົວະ ຜົມກໍບໍ່ແຮງບໍ່ຮູ້ຈັກຜູ້ໃດ ຄົນໃນບ້ານນີ້. ເນາະ ກໍມີຜູ້ພາໄປແລ້ວ ເຮືອນກໍພຸກໃຕ້ຊົງ. ພາລາວໄປແລ້ວນະ ຄ່ຳມັນຊິຄ່ຳ ເພື່ອລົງເພື່ອໄປກໍແມ່ນຊິນັ່ງຊິໄປມາໂລດເດ້ ໄປກໍນັ່ງເທິງເຕີບ ຄຸຍກັນເທິງເຕີບ. ແມ່ນໆ ຈັ່ງໃດ ຮູ້ຈັກເພິ່ນຫຼາຍຂຶ້ນແລ້ວນະ. ຖາມວ່າຮູ້ຈັກກັນດີບໍ່? ບໍ່ຮູ້ຈັກກັນເລີຍນັ້ນລະ. ແຕ່ກໍແຄ່ນັ້ນ ຮູ້ຈັກກັນທາງ ຄັນຊັ້ນກໍມີແຕ່ໃຫ້ເຈົ້າ ຄັນໄປແລ້ວກໍໃຫ້ໄປນຳ ກໍໃຫ້ເຈົ້າຂັບລົດລົງກ່ອນ ແລ້ວຂ້ອຍຊິຂີ່ລົດຈັກລົງນຳຫຼັງ. ພໍດີກີ້ນີ້ ເພິ່ນຄືວ່າທາງມັນໄປຍາກໄປ ຫຼືວ່າ ຂີ່ລົດລົງຄັນ ລົງກັນ ລົງໄປບໍ່ໃຊ່. ເພິ່ນວ່າຄືຈັ່ງທາງມັນຍາກ ເອົາລົດໃຫຍ່ເຮົາໄປໄດ້ຢູ່ບໍ່? ໄປຮອດເຮືອນບ່າວຈິດແລ້ວມັນຊິມີນັ້ນແຫຼະ ໄປຈອດໄວ້ ມັນຊິມີໂນນຢູ່. ອໍ ມີໝ່ອງຈອດຢູ່. ແມ່ນ ໄດ້ ໄດ້ ໂອເຄ ໂອເຄ. ເອົ້າ. ມີລົດຜົວລາວກໍເຂົ້າໄປຈອດຢູ່ຝັ່ງພຸ້ນ. ອໍ ຖ້າມັນຍາກກໍ ເຮົາກໍເອົາມໍເຕີໄຊໄປໄດ້ບໍ່? ບຸນ ໄປເບິ່ງແມ່ ຄົນຂາຍເຕັມຫົນທາງນັ້ນ ທາງຮ່ອມຂຶ້ນໄປຊິ ບໍ່ໄດ້ເດ້. ຈອດ ບໍ່ຈອດນີ້ນະ ບ່ອນເຮືອນນັ້ນ ຈອດເຮືອນບ່າວຈິດພີ້ໃດ໋. ໄປເບິ່ງແນ່ເຮືອນບ່າວຈິດນັ້ນ ຄົນເຕັມເບິດ ເຂົາຍ້າຍຂາຍສັງເບິດແລ້ວ ຂຶ້ນມາດຽວນີ້. ອໍ ເຂົາເຈົ້າຂາຍຂອງບໍ່? ເຂົາຂາຍຂອງຂາຍຫຍັງເດ້ລູກ. ອໍ ດຽວຊິລອງ ຊິລອງຖາມເບິ່ງເຂົາວ່າມັນທາງລົດລົງໄດ້ບໍ່? ເບິ່ງວ່າບໍ່ໄດ້ ບໍ່ໄດ້ ບໍ່ໄດ້ ເຮົາກໍເອົາລົດຈັກໄປກໍໄດ້ມັ້ງ ເພາະວ່າມັນຈະງ່າຍກວ່າ. ຍ່າງອອກກຳລັງກາຍວ່າຊະ. ແມ່ນໆ ບໍ່ຍາກ ຜົມຍ່າງແຮງ ຜົມມັກຍ່າງ ບໍ່ເປັນຫຍັງນະ ຄົນຝຣັ່ງເຂົາມັກຍ່າງຢູ່ແລ້ວ. ລູກຢາກເອົາລົດ ໃສ່ກ້ອຍຍາຍໂອ ລົງໄປກະ ໄປຮອດຫັ້ນກະຍ່າງໄປໄດ້ ເດ້ ຜູ້ນີ້ລາວກໍຊິລົງນຳໝູ່ໄດ໋ ອັນນີ້ກໍໝູ່ສະໜິດສະໜົມກັບສາວວັນເດ້ນີ້ ເຮືອນພາກນີ້. ຫ້ອງມັນນະແມ່. ພີ່ນ້ອງທາງຝັ່ງໄທມາຫານີ້ ມາພີ້ແດ່. ໄປລົງໄປຜູ້ດຽວ ລົງເປັນໝູ່ລາວແດ່ນີ້. ເນາະ ໄປຜູ້ດຽວກໍບໍ່ຄັກເດ້ ເພິ່ນໄປຜູ້ດຽວ ໄປຜູ້ດຽວບໍ່ຄັກເດ້. ແມ່ນຢູ່. ລູກຊາຍແມ່ມັນນີ້ຢາກໃຫ້ຂ້ອຍພາໄປໄດ້ບໍ່? ແມ່ນ ໄປ ແມ່ນ ວ່າກໍແມ່ນຄືກັນນັ້ນລະ. ພາໄປແລ້ວເວົ້າ ໄປຜູ້ດຽວລົດ ຈັກຊິເວົ້ານຳຜູ້ໃດ. ແມ່ນໆ. ມີໃຜແດ່ເຮົາຄົນນີ້ ຄົນເຄີຍກັນກໍໄປນຳກັນແລ້ວ. ເປັນຫຍັງ ດຽວເອີ້ນນາງໂອມານຳ ເພາະວ່າໝູ່ກັນເດ້ ມັນໄດ້ເປັນຜູ້ມັກຊີ້ນຫັ້ນ ມັນເວົ້າ. ອໍ. ໄດ້ຍິນວ່າໂອມັກຊີ້ນໄວ້ແລ້ວວ່າ ມີແຕ່ໝູ່ຄູ່ກັນເບິດເລີຍ ສຳບາຍຈຸຂ້ອຍ ເຮັດວຽກເຮັດງານນັ້ນ ມີແຕ່ເອີ້ນເອື້ອຍນ້ອງໝູ່ຄູ່ຊິ ເນາະ ມາຫຸ້ມຊ່ອຍກັນນະ. ພີ່ນ້ອງກັນ ພີ່ນ້ອງກັນ ບໍ່ແມ່ນຜູ້ອື່ນດອກ. ພີ່ນ້ອງກັນ ທັງໝູ່ທັງພີ່ທັງນ້ອງ ຄືຂ້ອຍກັບນາງວັນນີ້ກະພີ່ນ້ອງທັງພໍ່ຊີ້ນະ ແລ້ວກະເປັນໝູ່ກັນແບບເວົ້າຫຍັງກັນມັນກະສຳບາຍປາກນະ. ພີ່ນ້ອງກະແມ່ນ ໝູ່ກະແມ່ນ ພີ່ນ້ອງທັງພໍ່ພຸ້ນແຫຼະ. ພໍ່ຕູ້ລາວ ພໍ່ຕູ້ລາວກັບພໍ່ຂ້ອຍນີ້ເປັນອ້າຍເປັນນ້ອງກັນຊີ້ນະ. ການທີ່ຜົມມາຈັ່ງຊີ້ ເຮົາຕ້ອງແຈ້ງພໍ່ບ້ານອີ່ຫຍັງຢູ່ບໍ່? ກໍບໍ່ເປັນຫຍັງ ເຮົາມາໝູ່ບຸນຊື່ໆເນາະ ພໍ່ບ້ານກັບພີ່ນ້ອງດຽວກັນອີກ ບໍ່ຍາກດອກ. ຜົມກໍບໍ່ຮູ້ແທ້ ບໍ່ເປັນຫຍັງ. ໂອເຄ ບໍ່ເປັນຫຍັງດອກ ເຮົາໝູ່ບຸນ ພໍ່ເພິ່ນກໍບອກເພິ່ນເລີຍ ພໍ່ບ້ານກັບພີ່ນ້ອງດຽວກັນເດ້. ອໍ ຈັກແລ້ວ ຜົມກໍບໍ່ຈັກ ບໍ່ຍາກ ເພາະວ່າຜູ້ນີ້ນະ ຄືວ່າມັນ ອີວັນມັນຈັດການເອງ ພີ່ນ້ອງດຽວກັນເບິດ. ອໍ ບໍ່ຍາກ ຜົວມັນກໍເປັນຄົນໄທຄືກັນ. ໂອ້ ແມ່ນລາວຊິມາຢູ່ເດີເນາະ ເຮົາມາຊິແລ້ວມາຊົ່ວຄາວຊື່. ໂອເຄ ຊັ້ນເນາະ ພີ່ນ້ອງເອີຍ. ກາຍກໍວ່າຢູ່ເມືອງລາວເຮົາຕ້ອງແຈ້ງ ອັນ ຄືຈັ່ງວ່າໄດ້ແຈ້ງພໍ່ບ້ານພໍ່ຫຍັງນັ້ນນະ ຜົມກໍຄືມັນຕ້ອງເຮັດຕາມກົດ ຜົມກໍມາພີ້ ເຮົາກໍ ດຽວເຮົາກໍບອກເພິ່ນ ບໍ່ຍາກດອກ. ດຽວເຮົາຈະບອກເພິ່ນ ບໍ່ຍາກກໍບໍ່ເປັນຫຍັງ. ແລ້ວເຮົາຈັ່ງບອກເພິ່ນກໍໄດ້ ບໍ່ເປັນຫຍັງ. ເອົ້າ ຈັ່ງໃດກໍຈັ່ງວ່າກັນ ພີ່ນ້ອງເອີຍເນາະ. ດຽວເຮົາກໍ ດຽວຊິອັນ ມາເດີ ມາເດີ ມາໄປພ້ອມກັນເດີ. ລົງໄປເພື່ອຊິນັ່ງ ເອົາ ຈັ່ງໃດກໍດຽວຊິ ເບຣກກ່ອນພີ່ນ້ອງເອີຍ ຈັກໜ້ອຍເນາະ. ລົງໄປແລ້ວເດີພີ່ນ້ອງເອີຍ ບາດນີ້ລົງພາເພິ່ນມາແຕ່ຝັ່ງໄທພີ່ນ້ອງເອີຍ. ຖ້າໃຜຕິດຕາມຢູ່ບຸນນີ້ຊິຈຳໄດ້ເນາະວ່າເພິ່ນເຄີຍມາແຕ່ປີໃດປີໃດ. ນີ້ແຫຼະ ທາງບ້ານເຮົາກໍຄັນແບບນີ້ເລີຍ ໃຄຢູ່ເນາະ. ແມ່ນຢູ່ ນີ້ເປັນປີນີ້ປີແລ້ວ ກໍຊິບາດນີ້ເບິ່ງດູ ມັນຊິລົ້ມບໍ່ ລົດເຈົ້າມັນໃຫຍ່. ບໍ່ລົ້ມເລີຍ ເອົາໄວ້ວັດກ່ອນໄດ້ຢູ່ໃດ ຈະວ່າຈອດໄວ້ວັດ ຈະວ່າໄດ້ບໍ່ຈັກເນາະ ໄດ້ຍ່າງໄປບໍ່? ແມ່ນ ຈອດວັດແມ່ນດີແລ້ວ. ເຂົ້າບໍ່ຊະ ເອົາເຂົ້າບໍ່? ເຂົ້າວັດດີກວ່າ ມັນເຂົ້າວັດບໍ່? ມັນຍາກເດ້ ມັນຍາກ. ຖອຍ ຖອຍຊະ ແລ້ວຈະບັດນັ້ນແລ້ວຈັ່ງມາສົ່ງລາວເນາະ. ເອີ ເດີ ມາສົ່ງໄດ້ຢູ່ດອກ ເດີນມາ ຍາກດອກ ໃກ້ໆນີ້ ຍ່າງຈາກນີ້ໄປເບິ່ງ. ດຽວຊິລົງໄຂປະຕູໄປ ພີ່ນ້ອງ. ມາຝາກລົດໄວ້ຢູ່ເດີ່ນວັດ ກໍເລີຍຊິຍ່າງເຂົ້າໄປບາດນີ້ ມັນບໍ່ໄດ້ໄກປານໃດ. ໄປ ພາລາວຍ່າງໄດ້ເຮີ້ຍ ພາລາວຍ່າງອອກກຳລັງກາຍ. ໄປພີ່ນ້ອງ ຕາມໄປນຳກັນເດີບັດນີ້. ພາພີ່ນ້ອງທັງຝັ່ງໄທມາຝັ່ງລາວ ເພິ່ນກໍມາດຸຢູ່ດອກ. ເສັ້ນທາງໄປກໍຊິແຄບນີ້ເດີພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກໍໃກ້ຊິຮອດແລ້ວແຫຼະ ເລີ່ມແລ້ວ ເລີ່ມເຫັນບ່ອນເພິ່ນນັ້ນຂາຍເຄື່ອງແລ້ວ. ນີ້ແຫຼະ ງານບຸນບ້ານເຮົາກໍຊິແບບນີ້ພີ່ນ້ອງເອີຍ ງານບຸນບ້ານເຮົາກໍຊິເປັນແນວນີ້. ທາງສະບຸນກໍຊິຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ທາງລາວເຄີຍມາປີກາຍປີຊືນແຫຼະພີ່ນ້ອງເອີຍ. ບາດນີ້ລາວມາເຮືອນສາວບົວ ເຮືອນສາວບົວວັນນີ້ແຫຼະ ເອີ ລາວມາບຸນກໍເລີຍມາ. ພີ່ນ້ອງ ຕອນນີ້ເຮົາກໍກຳລັງຍ່າງໄປຢູ່ ໃຫ້ຍ່າງລົງມາອີກ ຊິຈື່ຢູ່ບໍ່? ຮະ? ຈຳບໍ່ໄດ້ແລ້ວລະວ່າ ທາງມັນແຄບເນາະ. ເດ້ ພາລາວຍ່າງເຂົ້າໄປເຮືອນບຸນເພື່ອຊິຮອດເນາະ. ເອີ ດີໆ ມັກບັນຍາກາດແບບນີ້ ມັກບັນຍາກາດແບບນີ້. ເອີ ຫັ້ນເດ ສະບາຍດີ ເອົາເຂົ້າປຸ້ນມາໃຫ້ກິນ ຈ້າ. ປ້າ ເບິ່ງແດ່ພີ່ນ້ອງເອີຍ ໝານບໍ່? ເອີ ພີ່ນ້ອງເອີຍ ເບິ່ງຊິແດ່ ນຳຫົນທາງນີ້ຈັກແມ່ນອີ່ຫຍັງພີ່ນ້ອງເອີຍ. ແມ່ນໃຜເຄີຍແດ່ເນາະນີ້ ແບບນີ້ ເຫັນບໍ່ພີ່ນ້ອງ? ຮະ? ເບິ່ງດູນີ້ ຮະ? ບໍ່ຈັກບໍ່? ເອີ ບໍ່ຮູ້ຈັກເລີຍລາວວ່າ. ສະບາຍດີເດີ ສະບາຍດີ. ເອີ ໄປ ໃສຢູ່ທາງໃດລະບັດນີ້? ພາລາວຍ່າງນີ້ນາງ. ອຸ້ຍ ເອີຍ ເອົາຜູ້ບ່າວມາຝາກມາຕິ. ຜູ້ ສະບາຍດີຄ່ະ. ສະບາຍດີ. ເອົາ ໃສ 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 ໂອ້ ນ້ອງສາວ. ສະບາຍດີ ນ້ອງສາວ ສະບາຍດີ. ເຈົ້າພາບ ເຈົ້າພາບ ຄ່ະ. ອັນນີ້ແຫຼະສາວບົວວັນ ຕົວຈິງສຽງຈິງ. ໄປ ໄປ ມາຜູ້ດຽວ ມາຜູ້ດຽວ ນີ້ ເຫັນ ຫາກເຫັນຕົວຈິງ ຫາກເຫັນຕົວຈິງ. ບໍ່ເຄີຍເຫັນນະ ກໍຄືວ່າທັກນານໆ ທັກທີ ໝູບອກເພິ່ນວ່າ ເພື່ອນມຶງຈະມາ ໃຫ້ເພື່ອນກູ ມຶງຮູ້ຈັກພວກກູ ມຶງຕ້ອງມາ. ເອົາ ບັດວ່າເພື່ອນມຶງຊິວ່າ ເອົາ ໃຜເພື່ອນກູເນາະ ຢູ່ບໍ່ຢູ່ມາບອກຂ້ອຍ. ໄປ ເຂົ້າໄປນັ່ງໄປ. ນັ່ງຢູ່ໃນ ນັ່ງຢູ່ນີ້ ຢູ່ໃນພຸ້ນລະເຮີ້ຍ ອາກາດມັນ ຫຼືຊິຢູ່ນອກ ຢູ່ໃນພຸ້ນແຫຼະ ໄປ ຢູ່ໃນລະສະບາຍ. ໄປ ຢູ່ໃນ ຢູ່ໃນ ເປີດພັດລົມໃສ່ໂລດ. ໄປ ພີ່ນ້ອງເອີຍ ເຂົ້າ ອັນນັ້ນກໍຫຼານສາວ ຮະ ເອີ ອັນນີ້ເພື່ອນລູກສາວທີ່ເສຍ. ເອົາ ສະບາຍດີເດີ. ໝູ່ບ້ານ ບ້ານໂນນຍາງ. ມາຊ່ວຍງານ ເຂົາມາຊ່ວຍງານ ເຂົາເອີ້ນວ່າມາໝູ່ໜ້ອຍ. ອັນນີ້ສາວແປ້ງ ສາວຄຣີມ ແປ້ງ ແປ້ງ ແປ້ງຫອມ ແປ້ງຫອມ ບໍ່ແມ່ນແປ້ງໄອໂອເດີມໄປ. ແຕ່ວ່າໜູລ້ຽງ ພວກໜູລ້ຽງຈົນໃຫຍ່ ເກີດຢູ່ໄທ ເກີດຢູ່ບອນເດີມ. ອໍ ເປັນຄົນລາວ ແຕ່ວ່າເກີດ ສາຍເລືອດໄທບໍ່ ຫຼືວ່າແນວໃດ? ພໍ່ໄທແມ່ລາວ. ເອີ ລູກເຄິ່ງໄທລາວ ລູກເຄິ່ງ ລູກເຄິ່ງວະ. ຈ້າ ພີ່ນ້ອງເອີຍ ນີ້ແຫຼະພີ່ນ້ອງ ກອງບຸນເພິ່ນກະຊິມີສາມກອງເນາະ. ອ່ະ ດຽວພາເພິ່ນເຂົ້າໄປໃນກ່ອນ. ນີ້ເດ້ພີ່ນ້ອງ ກະຊິປະມານນີ້ເນາະ. ເຮົາກະ ເອົາ ທັກທາຍສະບາຍດີກັນເນາະ ຍາດຕິພີ່ນ້ອງ. ໄປ ຕາມເຂົ້າໄປ. ໄປ ພີ່ນ້ອງ ເຂົ້າໄປ. ເອົາວ່ານັ່ງໂຕະນັ່ງສະບາຍ ຫຼືຢູ່ທາງໃນ ມາຢູ່ທາງໃນກະບໍ່ມີໃຜສະບາຍ ໃນພຸ້ນລະ ໄປ ບໍ່ເປັນຫຍັງດອກ. ຢູ່ນອກກະໃຫ້ເພິ່ນຢູ່ທາງໃນພຸ້ນແຫຼະ. ຕົ້ນເຂົ້າມາຄືໄດ້ກິນແທ້ນີ້. ໂອ້ ເອົາ ສະບາຍດີ ສະບາຍດີ. ນັ່ງກ່ອນ ຄັບຜົມ ຄັບ. ມາຫຍັງ? ນັ່ງກ່ອນ ຫຍິບເບຍ ມາເຮັດບຸນພັດຂາຫັກ. ໂອ້ຍ ຊ່າງວ່າແທ້ ລົດລົ້ມຊະບໍ? ເປັນຈັ່ງໃດ ລົ້ມໄດ້ຈັກມື້ແລ້ວນີ້? ໄດ້ສາມສີ່ມື້ນີ້. ມາເຮັດບຸນນຳຫຼານພັດຖືກອຸບັດຕິເຫດພີ່ນ້ອງ ລົດໄຟຟ້າລົ້ມບໍ? ລົດໄຟຟ້າ ລົດໄຟຟ້າ. ເບິ່ງແດ່ພີ່ນ້ອງ ກະບະກະເບາະ ມາເຮັດບຸນພັດ ຊົນກັນຫຼືວ່າລົ້ມເອງຄັບ? ລົ້ມເອງ ລົ້ມເອງ. ເອົາ ນັ່ງ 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 ເອົາ ພີ່ນ້ອງເອີຍ ຕອນນີ້ກໍມາສົ່ງເພິ່ນ ພາເພິ່ນລົງມາເຮືອນ. ເອົາ ນັ່ງພັກຜ່ອນເດີບັດນີ້ເດີ. ຫັກເລີຍບໍ່ແຂ້ງ? ເອີ ເປັນນ້ອຍເປັນໃຫຍ່ຫັກ. ລາວມາເຮັດບຸນນຳຫຼານ ພັດວ່າລົດລົ້ມ. ຊ່າງເປັນເນາະ. ອັນເດ້ ພັດລົມເປີດເອົາ ແບບ ເອົາແບບກັນເອງເລີຍເດີ. ເສຍໄຟແລ້ວບໍ່? ໂອ້ ເພິ່ນທັນໄດ້ເສຍໄຟ. ໂທຫາຜົວ ໂອ້ຍ ມັນບໍ່ມີຫຍັງເປັນແບບນີ້ນະ. ບໍ່? ຜົວບໍ່ໄດ້ມານຳບໍ່? ເອົາ ພີ່ນ້ອງ ດຽວສາວບຸນກະພາມາຮອດເຮືອນຮອດຊານ ສາວບຸນກະຊິຂໍຈົບຄລິບກ່ອນພີ່ນ້ອງເອີຍ. ຈັ່ງໃດກະໄດ້ເນາະ ແລ້ວກະພໍ້ກັນຄລິບໜ້າພຸ້ນແຫຼະ. ຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆທີ່ແວະມາຫຼິ້ນນຳເດີ. ໂດຍ ໃຫ້ຢູ່ດີມີແຮງພີ່ນ້ອງເອີຍ. ດົນໆມາພໍ້ເທື່ອໜຶ່ງ ກະເລີຍຢາກຖ່າຍຄລິບ ຢ້ານວ່າ FC ເພິ່ນພໍຈຳໄດ້ບໍ່ຫັ້ນນະເນາະ. ໄວ້ ຈັ່ງໃດກະສຳລັບຄລິບນີ້ ສຳບາຍດີເດີ. ສະບາຍດີ ສະບາຍດີ. ເອົາໄປຂວດ ເອົາ ມາ ຮະ ແຊ່ເຢັນ. ກໍຈົບຄລິບແລ້ວໄດ໋ບາດນີ້ ມາສົ່ງຮອດເຮືອນຮອດຊານກໍໄດ້. ອຳລາພາອວຍກ່ອນເດີ. ສະບາຍດີນຳແດ່ຈັກບາດ. ດີມີແຮງ ສະບາຍດີ.